ທ່ານ ສອນໄຊ ສີພັນດອນ ກໍເປັນຜູ້ໜຶ່ງທີ່ໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກພັກລັດ ກໍຄືປະຊາຊົນບັນດາເຜົ່າ. ຊຶ່ງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທ່ານກໍໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຊຶ່ງຈະເປັນເງື່ອນໄຂສະດວກໃນການຄຸ້ມຄອງບໍລິຫານວຽກງານແທດເຖິງປະຊາຊົນ. ຂ້າພະເຈົ້າຊື່ນາງ ອຳໄພວອນ ຫຼໍ່ບຸນແພງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ຂໍອະນຸຍາດປະກອບຄຳເຫັນຕໍ່ການເລືອກຕັ້ງນາຍົກລັດຖະມົນຕີແຫ່ງ ສປປ ລາວ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມເປັນເອກະພາບຢ່າງສູງຕໍ່ກັບການສະເໜີຂອງທ່ານປະທານປະເທດແຫ່ງ ສປປ ລາວ ຕໍ່ການເລືອກຕັ້ງທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີແຫ່ງ ສປປ ລາວ ຕໍ່ກອງປະຊຸມອັນຊົງກຽດໃນຄັ້ງນີ້. ຜ່ານການຄົ້ນຄວ້າມາດຕະຖານເງື່ອນໄຂລວມຂອງພະນັກງານນຳພາຄຸ້ມຄອງ ແລະ ມາດຕະຖານສະເພາະຂອງນາຍົກລັດຖະມົນຕີແຫ່ງ ສປປ ລາວ ທຽບໃສ່ປະຫວັດການເຄື່ອນໄຫວວຽກງານຂອງທ່ານ ສອນໄຊ ສີພັນດອນ, ຂ້າພະເຈົ້າເຫັນວ່າ ທ່ານເປັນຜູ້ມີມາດຕະຖານເງື່ອນໄຂຄົບຖ້ວນທີ່ຈະສືບຕໍ່ດຳລົງຕຳແໜ່ງເປັນນາຍົກລັດຖະມົນຕີອີກສະໄໝ, ເນື່ອງຈາກວ່າທ່ານເປັນຜູ້ມີຄວາມຮູ້ຄວາມສາມາດ, ມີວິໄສທັດກວ້າງໄກ, ມີບົດຮຽນປະສົບການສູງໃນການນຳພາຊີ້ນຳນັບຕັ້ງແຕ່ຂັ້ນທ້ອງຖິ່ນຮອດຂັ້ນສູນກາງ. ເປັນຕົ້ນ, ທ່ານເຄີຍດຳລົງຕຳແໜ່ງເປັນກຳມະການພັກແຂວງ, ຮອງເລຂາພັກແຂວງ, ຮອງເຈົ້າແຂວງ, ເປັນເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງ, ເປັນກຳມະການສູນກາງພັກສະໄໝທີ 8 ທີ 9, ເປັນກຳມະການກົມການເມືອງສູນກາງພັກສະໄໝທີ 10 11 ແລະ 12 ແລະ ເຄີຍດຳລົງຕຳແໜ່ງເປັນລັດຖະມົນຕີ, ເປັນຮອງນາຍົກລັດຖະມົນຕີ, ເປັນນາຍົກລັດຖະມົນຕີ. ເຖິງວ່າຊ່ວງໄລຍະເວລາທີ່ທ່ານດຳລົງຕຳແໜ່ງເປັນຮອງນາຍົກ ແລະ ເປັນນາຍົກລັດຖະມົນຕີຜ່ານມາ, ກໍເປັນຊ່ວງໄລຍະເວລາທີ່ສະພາບການຂອງໂລກ ພາກພື້ນ ແລະ ສາກົນ ກໍຄືພາຍໃນປະເທດຂອງພວກເຮົາພົບຄວາມຫຍຸ້ງຍາກ ເປັນຕົ້ນ ເກີດການລະບາດຂອງພະຍາດໂຄວິດ-19, ບັນຫາເງິນເຟີ້, ຄ່າຄອງຊີບ, ການຂາດແຄນນ້ຳມັນເຊື້ອໄຟ ແລະ ອື່ນໆ, ຊຶ່ງໄດ້ສົ່ງຜົນກະທົບທາງກົງ ແລະ ທາງອ້ອມຕໍ່ການປົກປັກຮັກສາ ແລະ ພັດທະນາປະເທດຊາດ. ແຕ່ດ້ວຍຄວາມຮັບຜິດຊອບສູງໃນການນຳພາຊີ້ນຳຂອງທ່ານ ແລະ ຄວາມເປັນເອກະພາບ, ຄວາມຕັດສິນໃຈຂອງຄະນະບໍລິຫານງານ ຄະນະລັດຖະບານຊຸດທີ 9 ໂດຍມີທ່ານ ສອນໄຊ ສີພັນດອນ ເປັນແກນນຳໃນການນຳພາຄຸ້ມຄອງບໍລິຫານ, ຈຶ່ງເຮັດໃຫ້ບັນຫາຄວາມຫຍຸ້ງຍາກຕ່າງໆ ໄດ້ຮັບການແກ້ໄຂຢ່າງເປັນຮູບປະທຳ. ເຮັດໃຫ້ປະເທດຊາດຂອງພວກເຮົາໄດ້ມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວ, ສັງຄົມມີຄວາມສະຫງົບ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ພ້ອມກັນນີ້, ທ່ານ ສອນໄຊ ສີພັນດອນ ກໍເປັນຜູ້ໜຶ່ງທີ່ໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກພັກລັດ ກໍຄືປະຊາຊົນບັນດາເຜົ່າ. ຊຶ່ງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ທ່ານກໍໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຊຶ່ງຈະເປັນເງື່ອນໄຂສະດວກໃນການຄຸ້ມຄອງບໍລິຫານວຽກງານແທດເຖິງປະຊາຊົນ. ຂ້າພະເຈົ້າມີຄວາມເຊື່ອໝັ້ນຢ່າງສູງວ່າ ພາຍຫຼັງທ່ານທີ່ໄດ້ຮັບການເລືອກຕັ້ງເປັນນາຍົກລັດຖະມົນຕີໃນຄັ້ງນີ້, ທ່ານຈະສືບຕໍ່ນຳພາຊີ້ນຳການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂຄງການການເມືອງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ໄດ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້, ສາມາດນຳພາປະເທດຊາດອອກຈາກສະຖານະພາບຄວາມດ້ອຍພັດທະນາຢ່າງມີຄຸນນະພາບ ແລະ ຍືນຍົງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຈະໄດ້ຮັບການພັດທະນາດີຂຶ້ນ, ຊົນນະບົດໄດ້ຮັບການພັດທະນາຈະເລີນທຽບເທົ່າກັບຕົວເມືອງ. ຫວັງຢ່າງຍິ່ງວ່າ ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ຈະໃຫ້ການສະໜັບສະໜູນເລືອກຕັ້ງເອົາທ່ານ ສອນໄຊ ສີພັນດອນ ເປັນນາຍົກລັດຖະມົນຕີອີກສະໄໝໜຶ່ງ. ຂໍຂອບໃຈ.